ຍາຍເນາະ ໝໍ້ເຈົ້ານີ້ເນາະ. ເອົາ ສະບາຍດີເດີຍາຍເດີ. ສະບາຍດີເອື້ອຍ ສະບາຍດີ. ຕົ້ມໄກ່ບໍ່? ແມ່ນ. ໂອ້ ເອົາ ເຮັດຫຍັງແບບນັ້ນນະ ບໍ່ຮ້ອນບໍ່? ນຶກວ່າມືຄືແຂງແທ້ເນາະ ວ່າມັນຄົງເນາະ. ໂດຍ. ຮ້ອນບໍ່ຮ້ອນກັນແນ່ນະ ຈັບໝອກຈັບເຂົ້າ. ໂອ້ໂຫ ໄດ້ປາໃຫຍ່ແລ້ວບໍ່? ໃຫຍ່ຍັງຊານປານະ. ວ່າເອື້ອຍລາວໂຕແມ່ຮ້າງເຮົາກໍ ໂອ້ໂຫ ແມ່ຮ້າງບໍ່? ເຮົາບໍ່ເຄີຍເຫັນຈັກເທື່ອເອື້ອຍລາວນະ. ໂຕນີ້ບໍ່ ຂອງໂຕ ໂຕນີ້ໄດ້ບໍ່? ຮະ? ໂຕນີ້ງົວໂຕ ໂຕນີ້ເນາະ. ໂດຍ ເປັນຕາແພງອີ່ຫຼີດອເດ້ພີ່ນ້ອງເອີຍ ເບິ່ງແດ່. ແລ້ວໂຕໃດອີກ ງົວໂຕນາງ ໂຕຂາວໆນະບໍ່? ໂອ້ຍ ຕັນຕຸດປຸດຢູ່ພີ່ນ້ອງເອີຍ. ເລີຍ ເຫັນເຈົ້ານີ້ຍ່າງມາໃສ່ໂລດເນາະນາງເນາະ. ເປັນຕາແພງອີ່ຫຼີເດ້ພີ່ນ້ອງເບິ່ງແດ່. ໂອ້ ເປັນຕາແພງແຮງ. ໃຜຊິກ້າຂາຍມັນຕິເຮີ້ຍ. ຄັນຂາຍໂຕໜຶ່ງນີ້ໄດ້ຈັກລ້ານນາງ ຊ່ຳນີ້ລະ? ຮອດບໍ່ 3-4 ລ້ານ? ຮອດປະມານ 3 ລ້ານ. ປະມານ 3 ລ້ານ. ຂາຍກະຖືກແລ້ວ ງົວບໍ່ແພງເນາະເຮີ້ຍເນາະ. ແຕ່ແພງເຂົາກໍບໍ່ຂາຍ. ແຕ່ແພງກໍບໍ່ຂາຍ. ກໍຕ້ອງມີອັນນັ້ນ ຂອງຜູ້ສາວ ພໍ່ບອກວ່າບໍ່ໄຫວແລ້ວ ຈຳເປັນຕ້ອງຂາຍ. ຄັນສົມມຸດວ່າຖ້າພໍ່ລາວວ່າບໍ່ໄຫວແລ້ວ ເມື່ອຍແຮງ ອີ່ຫຍັງແຮງຊີ້ເນາະ. ແຕ່ຖ້າຂາຍກໍຕ້ອງຮູ້ສຶກໜ້າເຈັບໃຈແຫຼະ. ເຈັບໃຈ. ເສຍໃຈ ເອີ້ນເສຍໃຈ. ເຈັບໃຈ. ເສຍໃຈອີ່ຫຼ້າ ເສຍໃຈ ບໍ່ແມ່ນເຈັບໃຈລູກ. ເຈັບໃຈນີ້ຄືແບບ ເຈັບໃຈ ຂ້ອຍລ້ຽງງົວມາຕັ້ງດົນແລ້ວ. ເອົາ ສົມມຸດວ່າຢາກຂາຍ ສົມມຸດລຸງຖືກເລກເດ້ ລຸງຖືກເລກ ອາ ຫຼັງເອີຍ ໂຕເທົ່າໃດ 3 ລ້ານ ລຸງກໍມາຈ່າຍເດ້. ງົວກໍຢູ່ໂຕຄືເກົ່າ ກໍລ້ຽງຄືເກົ່າ ແບ່ງກັນ. ລ້ຽງຄືເກົ່າ ແຕ່ວ່າບໍ່ໄດ້ຄືເກົ່າແລ້ວ. ບໍ່ຄືເກົ່າ. ເອົາ ພີ່ນ້ອງເອີຍ ພໍດີວ່າຍ່າງອອກມາແຕ່ຫາພໍ່ຕູ້ເມື່ອກີ້ນີ້ ຢູ່ອັນວ່າເຮືອນນ້ອງອາລັງເນາະພີ່ເນາະ. ພໍດີເຫັນອັນນ້ອງສັນເພິ່ນກຳລັງເຮັດກັບເຂົ້າຢູ່. ເຮັດຫຍັງນາງກິນລູກຫຼ້າ? ຮະ? ເປີດດູຫາ ເປີດດູຫາ ເປີດໝໍ້ ເປີດດູໝໍ້ນະ. ຂອງເຂົາເຈົ້າບໍ່? ເພິ່ນເຮັດຫຍັງກິນນີ້ ເບິ່ງດູຫາ. ໂອ້ຍ ຕົ້ມໄກ່ບໍ່? ແມ່ນບໍ່ນາງ? ສະບາຍດີປ້າລຸງແດ່. ຢ່າບອກໄດ້ວ່າກິນໜໍ່ໄມ້ອີກມື້ນີ້ນະ. ບໍ່? ໃຜໄປຫາເຈົ້າບໍ່ ໄປຫານີ້ນະ? ກິນບໍ່ຂະໜົມ? ກິນເນາະ. ໃຫ້ຊີມເບິ່ງກ່ອນ ໂຕຕ້ອງຊີມເບິ່ງກ່ອນນະ. ຄັນໂຕຊີມວ່າແຊບແລ້ວຈັ່ງຊິໃຫ້ອີກ ຄັນວ່າບໍ່ແຊບຈັ່ງຊິເອົາໃຫ້ຫໍ່ດຽວນີ້ພໍ. ໂດຍ ຄັນແຊບນະ ຊິໃຫ້ອີກ ຄັນບໍ່ແຊບນີ້ຊິ ໂດຍ ຄັນບໍ່ແຊບຖິ້ມເລີຍເດ້ມື້ນີ້ ຖິ້ມເລີຍ ຄັນໂຕວ່າບໍ່ແຊບນະ. ຖິ້ມເຂົ້າກອງໄຟເລີຍມື້ນີ້. ຮະ? ແຊບເນາະ. ແຊບກໍຊິເອົາໃຫ້ອີກ ບໍ່ແມ່ນຫຍັງເນາະພີ່ນ້ອງເອີຍເນາະ. ພໍດີວ່າຊື້ມາ ພໍດີລະແບ່ງກັບອັນວ່ານ້ອງນີ້. ໂດຍ ໄປໃສນາງມື້ນີ້? ອີຫຼ້າໄປໃສມື້ນີ້? ເຮັດຫຍັງມື້ນີ້? ຢູ່ເຮືອນ. ຮະ? ເວີຍ ໝໍ້ນີ້ນະ ສະອອນໝໍ້ເດ້ພີ່ນ້ອງເອີຍ. ສະແມ່ນນ້ອຍຄັກນ້ອຍແນ່. ໂອ້ຍ ຕົ້ມໄກ່ໃສ່ໃບມະຂາມ. ຂອງໃຜນະນີ້ນະ ຕົ້ມໄກ່ນີ້? ຂອງເພິ່ນນະບໍ່? ໂດຍ. ໃຜໄປຫາໜໍ່ໄມ້ມື້ນີ້ນາງ? ເຈົ້າບໍ່? ໂດຍ. ໄດ້ສ່ຳນີ້ບໍ່? ສຸກຍັງນີ້? ສຸກລະ. ຝົນຕົກກໍໄປຫາໜໍ່ໄມ້ບໍ່ລະ? ໂດຍ. ແຊບຢູ່ບໍ່? ໂອ້ຍ ຄັນແຊບກໍກິນຫຼາຍໆ ບໍ່ແມ່ນຫຍັງດອກ. ຢ່າບອກວ່າແຊບຕໍ່ໜ້າກ້ອງນະ ບັດວ່າຫຼັງກ້ອງມາແລ້ວມາຖິ້ມຂອງກັນ ບໍ່ແມ່ນແນວເດີເຮີ້ຍ. ຢ່າຖິ້ມເດີເຮີ້ຍ ເຫັນວ່າກໍ ໂອ້ ຊື້ມາແພງເຕີບເດ້ພີ່ນ້ອງເອີຍ. ຊື້ມາຝາກອ້າຍສັນກັບອັນວ່າ ອັນນ້ອງອາລັງ ຍັງບໍ່ທັນໄດ້ເອົາໃຫ້ເພິ່ນຊ້ຳເມື່ອກີ້ນີ້. ພໍດີວ່າລຸງເຂົ້າໄປຖ່າຍແລ້ວ ເພິ່ນເປັນຫຍັງລະ? ເພິ່ນບໍ່ສະບາຍແຮງບໍ່? ໂດຍ. ເຫັນນ້ອງສັນ ນ້ອງລາງ ນ້ອງອັນວ່ານີ້ຫຼາຍຄົນຢູ່ພີ່ນ້ອງເອີຍ ເພິ່ນໄປຢ້ຽມພໍ່ຕູ້ຢູ່ເຮືອນຫັ້ນເມື່ອກີ້ນີ້. ກໍນຶກວ່າເຝົ້າຕົ້ມໄກ່ ກຳລັງວ່າຊິມາຊິມໄດ໋ນີ້ນະ ບໍ່ແມ່ນຂອງໂຕຊ້ຳ. ໂອ້ຍ ເນາະ ກໍນຶກວ່າຂອງເຈົ້າຂອງນະ. ໄປຫາໜໍ່ໄມ້ແຕ່ເຊົ້າພຸ້ນບໍ່ລະ? ໂດຍ. ເອົາ ດຽວລຸງຂໍອະນຸຍາດຖາມ ຕັ້ງແຕ່ຍັງນ້ອຍພຸ້ນ ເຈົ້າກໍບໍ່ເຄີຍເຂົ້າໂຮງຮຽນຈັກເທື່ອເລີຍບໍ່ນະ? ບໍ່ເຄີຍເລີຍນະ? ເອົາແຕ່ນ້ອງ ເອົ້າ ກຳລັງເດີ ສົມມຸດວ່າມີໝູ່ພວກແຊັດມາຫານີ້ ສ່ວນຫຼາຍເຂົາເຈົ້າອັດສຽງບໍ່? ອັດສຽງເອົາບໍ່? ໂດຍ. ບໍ່ ເຂົາເຈົ້າບໍ່ໄດ້ຂຽນເປັນຕົວໜັງສືມາເນາະນາງເນາະ. ຄັນຂຽນເປັນຕົວໜັງສືມານີ້ ບອກເຂົາເລີຍແມ່ນບໍ່ວ່າອ່ານບໍ່ອອກຊີ້ເນາະ. ໂດຍ ໂດຍ ເພິ່ນໄປຫາໜໍ່ໄມ້ພີ່ນ້ອງເອີຍ ມື້ເຊົ້ານີ້ ຂະມັງເດ້ເຮີ້ຍ ແບບນີ້ເນາະ. ສົມມຸດວ່າເຂົາເຈົ້າຂຽນໜັງສືມາກໍຊິແລ່ນໄປຫາຖາມໝູ່ອີກແລ້ວນີ້ ວ່າເຂົາຂຽນມາຫຍັງສູ ຊິວ່າອີກແລ້ວເນາະ. ແຕ່ຕອນຍັງນ້ອຍ ສາເຫດທີ່ບໍ່ໄດ້ໄປໂຮງຮຽນເປັນຫຍັງນາງລະ? ເອົານ້ອງ. ເອົານ້ອງຫັ້ນນະ ວ່າແຕ່ແຊບ ມັນກິນບໍ່ເບິດຫໍ່ໝໍ້ນີ້ ມັນແມ່ນແຊບບໍ່ແຊບບຸນີ້ ກິນເດີນະ ບໍ່ຕ້ອງເກງໃຈກັນນະ. ເກງໃຈກັນຫຍັງອັນນີ້ເນາະ. ໂດຍ ຫຼັງ ຫຼັງ ຫຼັງເອີຍ ມານີ້ ມານີ້ລະ ເອົາມາຂະໜົມເລັວໆ. ເຮັດຫຍັງນະ? ຖ່າຍຄລິບບໍ່? ຍັງບໍ່ທັນໄດ້ແລ້ວ. ຈັກໜ້ອຍໄປຫາຊັ້ນນະ. ເວົ້າງ່າຍວ່າຄືຊຸມໂຕນີ້ກໍບໍ່ຮຽນເນາະ ເນາະ ອ້າຍຂອງອາຫຼັງນີ້ກໍຊື່ອາທັງ ກໍບໍ່ໄດ້ຮຽນເນາະນາງເນາະ. ໂຕກັບອາທັງລຸ້ນດຽວກັນບໍ່ລະ? ບໍ່ ເຂົາລຸ້ນອ້າຍ. ເພິ່ນລຸ້ນອ້າຍໂຕຢູ່. ໂດຍ ເວົ້າງ່າຍເພິ່ນເປັນລຸ້ນອ້າຍແດ່ໜ້ອຍໜຶ່ງເນາະ. ແຕ່ຢູ່ບ້ານນີ້ ຄັນໄປໂຮງຮຽນ ໄປຮຽນຢູ່ໃສນາງ? ບ້ານແກ້ງຫຼວງບໍ່? ຢູ່ບ້ານອາໄລ. ຢູ່ບ້ານອາໄລ ບ້ານອາໄລໃຫຍ່ນະ. ອໍ ບ້ານອາລາງນີ້ບໍ່? ໂດຍ. ທາງເຂົ້າອັນນີ້ເນາະ ໂຮງຮຽນເຂົ້າໜອງໄຊນີ້ເນາະ. ຄັນຈົບຈັ່ງຫັ້ນນີ້ຈະໄປບ້ານອັນນີ້ ບ້ານດົງ. ໂດຍ. ບໍ່ແມ່ນບ້ານດົງກັບບ້ານເພິ່ນນະ ພີ່ນ້ອງເອີຍ ບ້ານເມືອງຈັນ. ໂດຍ. ຄິດວ່າສຸກແລ້ວບໍ່ໜໍ່ໄມ້ນີ້? ສຸກຍັງ? ສຸກແລ້ວຕົວະ. ປອກເບິ່ງ ປອກເບິ່ງ. ໂອ້ ຍັງບໍ່ສຸກດອກລຸງວ່ານະ ຍັງຂຽວແທ້. ເອົາປອກເບິ່ງ ປອກເບິ່ງ ປອກເບິ່ງ ປອກເບິ່ງ. ໃຫ້ອີນາງນ້ອຍມັນມາປອກໜໍ່ໄມ້ຊີມເບິ່ງກ່ອນ ພີ່ນ້ອງເອີຍເນາະ. ມື້ວານບໍ່ໄດ້ມານາງເອີຍ ມື້ວານນີ້. ໂອ້ຍ ຄັນຝົນບໍ່ຕົກນີ້ຊິຊື້ອັນວ່າ ອີ່ຫຍັງວະ ຊື້ຕຳມາກິນຢູ່ໂຕະນ້ອຍເພິ່ນນີ້. ໂຕະຂອງໂຕບໍ່ ຢູ່ນຳນ້ອງໆນາງນີ້? ໂດຍ. ໂຕະເຮືອນໂຕບໍ່? ປີນີ້ອາຍຸເທົ່າໃດນາງໂຕ? ປີນີ້ອາຍຸເທົ່າໃດ? 15. ໂດຍ. ໃສ່ເບິ່ງ ມາພີ້ບາດນີ້. ມາພີ່ນ້ອງເອີຍ ມັນຄືແຫຼ້ເດ້. ຂໍຢ່າ ໂອ້ຍ ມືດຈື່ຄືເລີຍພີ່ນ້ອງເນາະ ຫາແຕ່ລຸກແຕ່ອັນໝ່ອງນອນ ເພາະວ່າເປັນໄຂ້ບໍ່ສະບາຍ. ເບິ່ງແດ່ ໂອ້ຍ ຄົນແຮງຂີ້ຮ້າຍຢູ່ ແຮງບໍ່ທັນໄດ້ອາບນ້ຳຊ້ຳ ບໍ່ກ້າໃກ້ນ້ອງເພິ່ນດອກ. ດຽວອັນວ່າ ບໍ່ສຸກເລີຍເນາະ ຍັງຂົມຢູ່ໜ້ອຍ ຍັງບໍ່ສຸກປານໃດ. ໄປຫາໃສນາງ? ໄປຫາໜໍ່ໄມ້ນີ້. ຫ້ວຍກໍມີໜໍ່ໄມ້ນີ້ຄືກັນຕິ ຫ້ວຍກໍຕິ. ກໍເລີຍວ່ານຶກວ່າມີແຕ່ໃນພູ ບໍ່ແມ່ນເນາະ. ໂດຍ. ໃນຫ້ວຍກໍມີເນາະ. ແຊບ ກິນທັງເຕັງຫັ້ນເບິດເດີ ຫໍ່ດຽວນະ ບໍ່ເບິດຫັ້ນ ໂອ້ຍ ວ່າບໍ່ແຊບນະຫາ ກິນເບິດຊະ ໜ້ອຍດຽວໜຶ່ງກັນເນາະ. ຜູ້ກິນມາມ່ານ້ອງໂຕບໍ່ຊັ້ນ? ຄົນທີ່ກິນມາມ່ານ້ອງໂຕບໍ່? ຜູ້ຊາຍອະ ນ້ອງເຈົ້າ ນ້ອງແທ້ໆລະວະ? ໂດຍ. ຜູ້ລອຍບໍ່ນະ? ຜູ້ນ້ອຍສຸດບໍ່? ຜູ້ຫຼ້າບໍ່? ໂດຍ ໂດຍ. ຂົມຢູ່ພີ່ນ້ອງເອີຍ ແຕ່ວ່າບອກນ້ອງເພິ່ນປອກແລ້ວ ກໍເລີຍກິນໃຫ້ເບິດ ແຕ່ລົດຊາດມັນຍັງຂົມໆຢູ່. ບໍ່ນາງ ເຮັດຫຍັງເປັນແດ່ ແນວກິນເຮັດຫຍັງເປັນແດ່ ໂຕທີ່ວ່າໂຕວ່າແຊບອະ? ຮະ ປີ້ງຊີ້ນຕຳຫຸ່ງໄດ້ໜ້ອຍເນາະ. ຄັນວ່າຊື້ບັກຫຸ່ງມາຕຳໄດ້ບໍ່? ຕຳເທື່ອນີ້ໄດ້ບໍ່? ໄດ້ເນາະ. ໂດຍ. ບໍ່ໄດ້ໄປໃສລະວ່າແຕ່ລະມື້? ໂອ້ຍ ຄັນເຂົາຊື້ໜໍ່ໄມ້ກໍໄປຫາ. ຄັນວ່າບໍ່ມີຄົນຊື້ໜໍ່ໄມ້ນະ ອີ່ຫຼ້າໄປຫາໜໍ່ໄມ້. ໂດຍ. ຄັນວ່າມີຄົນມາຮັບຊື້ກໍໄປຫາໜໍ່ໄມ້ມາຂາຍເນາະ. ໂດຍ. ເອົາ ກຸ້ຍ ອັນໝໍ້ນ້ອຍໆລາວນີ້ກໍໄດ້ ມັນນ້ອຍໂພດພີ່ນ້ອງເອີຍ. ເຮັດຫຍັງກໍລົ້ມຊະລະ. ມື້ເຊົ້ານີ້ໄປຈັກຄົນ ໄປຫາໜໍ່ໄມ້ນະ? ໄປກັບໝູ່. ໄປກັບໝູ່. ໂດຍ. ໝູ່ໃດ? ໝູ່ ມີຄົນໃນບ້ານນີ້ບໍ່? ໝູ່ລຸ້ນໂຕນີ້ບໍ່? ເຮືອນເພິ່ນຢູ່ໃສ? ເຈົ້າມີໝູ່ຈັກຄົນເຈົ້ານີ້? ບໍ່ນະ ສາມຄົນ. ມີໃຜແດ່? ນ້ອງແກ້ວ. ຊື່ຫຍັງ? ຊື່ຫຍັງ? ນ້ອງແກ້ວ ນ້ອງອອນ. ນ້ອງແກ້ວກັບນ້ອງອອນ. ນ້ອງອອຍ. ນ້ອງອອຍ. ໂດຍ. ເຮືອນຢູ່ໃນພຸ້ນບໍ່? ໂດຍ. ວ້າຍ ພີ່ນ້ອງເອີຍເນາະ ກິນເຂົ້າແລງລະ? ຍັງ. ໄດ້ຫຍັງກິນມື້ແລງນີ້? ໜໍ່ໄມ້ອີກນະ ຢ່າບອກເດີວ່າໜໍ່ໄມ້ອີກ. ເອົາ ໂອ້ຍ ຕາຍ ຕາຍ. ຝົນມັນຕົກພີ່ນ້ອງເອີຍ ເວົ້າງ່າຍຊະ ເວົ້າງ່າຍວ່າເຮົາຊິຊື້ແບບແນວມາເຮັດກິນເຮັດຢາກນີ້ ຄືຊິລຳບາກຫັ້ນນະ ເວົ້າງ່າຍຊະ. ຝົນຕົກຊຸມື້ເລີຍເນາະນາງເນາະ. ໂດຍ. ລຳບາກເດ້. ມື້ເຊົ້າໄດ້ແຂ່ງຝົນບໍ່ ໄປຫາໜໍ່ໄມ້ກະ? ເອົາ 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 ໝໍ້ນ້ອຍໆແລ້ວນີ້ ໄຟມັນແຮງໂພດ ມັນກໍເລີຍປູມພີ່ນ້ອງ. ໂອ້ຍ ຂົມຕິດປາກຕິດຄໍແທ້ເນາະ ບາດນີ້ເນາະ. ຂົມແຮງອີ່ຫຼີເນາະ ໜໍ່ໄມ້ບັດນີ້. ຜູ້ເສື້ອເຫຼືອງໆກໍນ້ອງໂຕບໍ່ນະ? ໂດຍ. ຄົນຕິດໂຕບໍ່? ບໍ່ແມ່ນ. ຕິດໂຕຜູ້ຊາຍຫຼືແມ່ຍິງ? ຜູ້ຊາຍ. ເອົ້າ ແມວກໍກິນບໍ່ເຄີຍນະ. ມັນກໍແຊບເຕີບ ເບົາຄົງເອີຍ. ວ່າແມວແຫ່ນໜໍ່ໄມ້ກວດໆຢູ່ວ່າ. ເອົາ ສະບາຍດີເດີ ເບົາຄົງເດີ. ໂດຍ ສະບາຍດີ. ໄປນຳກັນບໍ່ກັບອັນບ່າວຊຽງ ອັນວ່າໄປ ໂດຍ ນັ້ນນະ? ໂດຍ ໄປນຳກັນ. ໂດຍ. ເພາະວ່າທາງພໍ່ເພິ່ນກໍບໍ່ຢາກໄປໂຮງໝໍເດ້ ແຕ່ວ່າເຮົາແນະນຳໃຫ້ໄປ. ເພາະວ່າຢ້ານອັນນັ້ນ ເຮົາບໍ່ຮູ້ເດ້ ພະຍາດເນາະ. ໂດຍ ໂດຍ ແມ່ນ. ຂ້ອຍລົດຂ້ອຍຕົກໃຈ ຂ້ອຍວ່າເຈົ້າຍໍເຮືອນບໍ່ໄດ້ຄອບ ອັນວ່າເຈົ້າທີ່ເຈົ້າທາງບໍ່ ວ່າແຕ່ເກົ່າລາວຄືບໍ່ໄດ້ເປັນຫຍັງວ່າ. ຍໍເຮືອນມື້ດຽວ ຢ່າວ່າແຕ່ເປັນເຖາະ ມື້ວານນີ້ຂ້ອຍບໍ່ໄດ້ມາ ຂ້ອຍກໍເບິດມື້ເລີຍມື້ວານ. ມື້ນີ້ຫາແຕ່ລຸກໄດ້ ມື້ນີ້ນ້ຳຍັງບໍ່ທັນໄດ້ອາບຢູ່ດຽວນີ້. ເພິ່ນໄດ້ເຮືອນກອງມີແລ້ວລະບໍ່? ຍັງຢູ່ບໍ່ ມັນຄົງຍັງບໍ່ໄດ້ເຕື້ອງເລີຍ. ຍັງບໍ່? ສຸກແລ້ວ ສຸກແລ້ວ. ແຕ່ສຳລັບຂ້ອຍ ຂ້ອຍກິນໄດ້ແລ້ວ ແຕ່ວ່າສຳລັບເຈົ້າກິນໄດ້ບໍ່? ນັ້ນແຫຼະ ລອງເບິ່ງກ່ອນ. ລອງເບິ່ງ ລອງເບິ່ງ. ຂ້ອຍ ແຕ່ວ່າຂ້ອຍ ນ້ອງຊັນປອກເບິ່ງມື້ກີ້ນີ້ ພໍກິນຢູ່ ຂົມໆ ນົວໆ ໜ້ອຍໜຶ່ງ. ຂົມໆ ນົວໆ. ໂດຍ. ເນາະ. ເອົາແທ້ເດ້ ຄັນວ່າມັນຫວານໂພດ ມັນບໍ່ແຊບເດ້ ໜໍ່ໄມ້ນີ້ນະ. ໂດຍ. ໃຫ້ມັນພໍດີສຸກກາງໆ ນີ້ ຕົ້ມກົບນ້ອຍປົ່ນມັນຄັກແທ້ເນາະ ບ່າວຄງເນາະ. ໂດຍ. ແຕ່ທາງນີ້ບໍ່ມີກົບນ້ອຍເນາະ. ໂດຍ. ຂ້ອຍເມືອບ້ານດຽວຂ້ອຍຊິເອົາມາ. ຂໍອະນຸຍາດຖາມເດີ ເຈົ້າຊື່ຫຍັງບໍ່? ຊື່ສັນບໍ່? ເອົ້າ ເຈົ້າບໍ່ຮູ້ຊື່ຈັກນ້ອງເພິ່ນບໍ່? ບໍ່ຮູ້ອີ່ຫຼີເດ້. ເບິດໃນທີມງານນີ້ຂ້ອຍຖ່າຍໄດ້ຜູ້ດຽວເດ້ ຄົນອື່ນຖ່າຍບໍ່ໄດ້. ເປັນແນວໃດຄືວ່າ ຢາກອາຍລະວ່າ. ອາຍບໍ່? ຂ້ອຍເຖົ້າແລ້ວ ຂ້ອຍເຖົ້າແລ້ວ ລາວກໍເລີຍບໍ່ຢາກອາຍ. ໂດຍໆໆ ນາສັນເນາະ. ຂ້ອຍເຖົ້າແລ້ວ ນ້ອງເພິ່ນກໍເລີຍບໍ່ອາຍ. ຄັນຄືບ່າວຈັນ ບ່າວຊຽງ ວ່າຫຍັງຊິມາຂໍຖ່າຍ ແລ່ນໜີເລີຍ. ສຸກແລ້ວນະ ສຸກແລ້ວຍັງວ່າ ແຕ່ສຸກແລ້ວ ແຕ່ຍັງຂົມໆ ໜ້ອຍໜຶ່ງ ບໍ່ສຸກຄັກປານໃດ. ເຮົາກໍມາຢູ່ພີ່ນ້ອງ ແຕ່ວ່າເຮົາກໍບໍ່ຮູ້ຊື່ເພິ່ນ ເພາະວ່າເດັກນ້ອຍສະໄໝນີ້ເນາະ ໃຫຍ່ໄວ. ໂດຍ. ໂອ້ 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 ຮ້ອນ ໃຫຍ່ໄວອີ່ຫຼີ ຍອມຮັບອີ່ຫຼີ ເດັກນ້ອຍສະໄໝນີ້ນະ. ໝໍ້ຊະແມ່ນໃຫຍ່ເນາະຍາຍເນາະ ໝໍ້ເຈົ້ານີ້ເນາະ. ເອົາ ສະບາຍດີເດີຍາຍເດີ. ສະບາຍດີເອື້ອຍ ສະບາຍດີ. ຕົ້ມໄກ່ບໍ່? ແມ່ນ. ໂອ້ ເອົາ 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 ເຮັດຫຍັງແບບນັ້ນນະ ບໍ່ຮ້ອນບໍ່? ນຶກວ່າມືຄືແຂງແທ້ເນາະ ວ່າມັນຄົງເນາະ. ໂດຍ. ຮ້ອນບໍ່ຮ້ອນກັບແນ່ນະ ຈັບອອກຈັບເຂົ້າ. ໂອ້ໂຫ ໃສ່ປາໃຫຍ່ແລ້ວບໍ່? ໃຫຍ່ຫຍັງຊານປານະ? ວ່າເອື້ອຍລາວໂຕແມ່ຮ້າງເຮົາກໍ ໂອ້ໂຫ ແມ່ຮ້າງບໍ່? ເຮົາບໍ່ເຄີຍເຫັນຈັກເທື່ອເອື້ອຍລາວນະ. ນີ້ລູກນະ ມັນເນາະ ນັ້ນຊິອາແປງ ອາແປງ ແຊງ ແຊງ ແມ່ນເນາະ ຊິ ຊັ້ນ ແປງ ແປງແຕ່ສະຫວັດ. ບໍ່ຮູ້ຄືກັນນະ ເຮົາກໍໄດ້ ລາວຫຼາຍ. ເຮົາອາດຈະຮູ້ມື້ນັ້ນເຫັນນ້ອງເພິ່ນອັນນີ້ກໍເລີຍຖ່າຍຄລິບແລ້ວ ແລ້ວກໍເລີຍໃຫ້ຖ່າຍ ກໍເລີຍຮູ້ຈັກກັນມາແຕ່ມື້ນັ້ນເລີຍ. ຊັນ ພີ່ນ້ອງເອີຍເນາະ. ຢູ່ບ່ອນຫັ້ນຄວັນໄຟ ຮະ ຢູ່ບ່ອນນີ້ ໄຟມາຫາເຈົ້າ. ໂອ້ ຢູ່ໃສກໍຄວັນໄຟເກົ່າ ເຂົາວ່າຄົນຍ່ຽວໃສ່ທາງຕົວະ. ໂດຍ ຄົນຍ່ຽວໃສ່ທາງແຫຼະ ເພາະວ່າໄຟມັນຊິມັກໂຄ້ງຫາ. ໂດຍ ໂອເຄຊັ້ນນາງເອີຍເນາະ ນ້ອງເນາະ. ລຸງກັນໄປຫາອັນວ່ານ້ອງອາລາງກ່ອນ. ສະບາຍດີປ້າລຸງແດ່ເດີຫຼານເດີ. ດຽວມື້ໜ້າຄັນກັບຂຶ້ນມາ ດຽວຈັ່ງຊິເອົາກົບມາໃຫ້ໂຕກິນ. ກິນຢູ່ບໍ່ກົບນະ? ກິນກົບເນາະ ກົບທີ່ຊ່າງໄຖໄມ້ແອດໆຫັ້ນນະ ຄົນລະກົບເນາະ. ເດີ ໄປລູກ ກິນເຂົ້າຢູ່ເຮືອນເຮົາ. ໂດຍ ເອົາ ຂ້ອຍກິນມາແລ້ວ ມື້ກີ້ກິນຢູ່ຫັ້ນ ເອື້ອຍລົມດີ ກິນແລ້ວກໍກິນຢາ ກິນຢາກໍແລ່ນມາພີ້ເລີຍນີ້ນະ. ເອົາ ກັບກ່ອນ. ໂດຍ ໂດຍ ໂອເຄ ບ່າວບຸນຄົງ ໂດຍ ສະບາຍດີ ສະບາຍດີ ເດີນທາງປອດໄພ. ຂ້ອຍນີ້ບໍ່ຄ່ອຍສະບາຍປານໃດ. ໂດຍ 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 ບ່າວບຸນຄົງເພິ່ນມາແຕ່ໂຮງໝໍກັບພໍ່ຕູ້ ພີ່ນ້ອງເອີຍ ກັບນ້ອງອາລາງ. ປວດຫົວບໍ່ນາງ? ບໍ່ຄ່ອຍສະບາຍຕິເຮີ້ຍ? ເມົາລົດ ເມົາລົດ. ເອົາຂະໜົມ ແຊບໄດ໋ໂຕນີ້ນະ ຂະໜົມນີ້ນະ ແຊບອີ່ຫຼີ. ບໍ່ເຊື່ອບໍ່? ບໍ່ເຊື່ອຊີມເບິ່ງ. ຊິຂາຍເທົ່າໃດງົວນະ? ຊິຂາຍເທົ່າໃດງົວນະ? ຮະ? ເອົາ ບໍ່ຂາຍຄືຊິມີເງິນໃຊ້ໜີ້ເພິ່ນຄ່າໝໍ. ບໍ່ມີ ກໍເງິນມີປະມານລ້ານ ລ້ານຫ້າໜຶ່ງ ຫ້າເລີຍກໍໄດ້. ຮະ? ໄປເຮັດວຽກນະ. ໄປເຮັດວຽກຢູ່ໃສນະ? ເຮົາບໍ່ມີນີ້ເດ້ ເຮົາຕ້ອງໄປເຮັດວຽກ ຂາຍງົວບໍ່ໄດ້ລະ. ບໍ່ຂາຍງົວບໍ່? ໂດຍ ຖ້າມັນໜັກອີ່ຫຼີກໍຈຳເປັນຕ້ອງຂາຍ ແຕ່ນີ້ສ່ຳນັ້ນກໍ ຍັງບໍ່ທັນໄດ້ຂາຍ. ອີບາບມັນບໍ່? ມັນແມ່ນອີບາບ ມັນເສຍດາຍມັນເນາະນາງເນາະ. ລ້ຽງມາແຕ່ນ້ອຍໆພຸ້ນເນາະເຮີ້ຍເນາະ. ຕາຍແລ້ວພີ່ນ້ອງເອີຍ ຄັນບໍ່ ອັນນີ້ນີ້ ຄັນພໍ່ຕູ້ບໍ່ເຊົາກໍຊິຂາຍງົວແລ້ວວ່າຊັ້ນວ່າ. ແມ່ຕູ້ເພິ່ນນະນັ່ງເຝົ້າຜົວຢູ່. ເອົາ ສະບາຍດີເດີຍ່າເດີ. ໂດຍ ລາວນອນແລ້ວພໍ່ຕູ້ກະ ເພິ່ນວ່າເປັນຫຍັງນະນາງ ພໍ່ຕູ້ນະ? ກ່ຽວກັບຫົວໃຈ. ກ່ຽວກັບໂລກຫົວໃຈ. ໃສ ພາໄປເລາະເບິ່ງນີ້ ງົວໂຕໃດຊິຂາຍນີ້ ເພື່ອຊິໄດ້ຊື້ໄວ້ລ້ຽງນີ້. ເອົາ ບາງເທື່ອລຸງພໍມີເງິນ ລຸງກໍຊື້ໄວ້ໃຫ້ໂຕລ້ຽງເດ້ ສະລ້ຽງປັນກັນ. ເປັນຫຍັງຄືວ່າຈັ່ງຊັ້ນນະ? ບໍ່ພໍໃຈແຫຼະ ເພາະວ່າງົວມັນແຕກຕ່າງກັບງົວເກົ່າເດ້. ອ້າວ ງົວໃຜຄືກັນ ກະໂຕກໍຈະໂຕເສຍດາຍເນາະ. ສົມມຸດວ່າລຸງແບບວ່າຖືກເລກບໍ່ແລງນີ້ ຖືກເລກຈັກ 8-9 ລ້ານນີ້ ລຸງກໍມາຊື້ໃຫ້ ຊິເປັນຫຍັງ? ຂາຍກໍ ຂາຍກໍລຸງບໍ່ແລ້ວໄປໃສເນາະ ກໍໃຫ້ໂຕລ້ຽງຄືເກົ່າ ມັນຊິເປັນຫຍັງ? ໂຕນີ້ບໍ່ ຂອງໂຕ ໂຕນີ້ໄດ້ບໍ່? ຮະ? ໂຕນີ້ງົວໂຕ ໂຕນີ້ເນາະ. ໂດຍ ເປັນຕາແພງອີ່ຫຼີດອເດ້ພີ່ນ້ອງເອີຍ ເບິ່ງແດ່. ແລະໂຕໃດອີກ ງົວໂຕນະ? ໂຕຂາວໆນະບໍ່? ໂອ້ຍ ຕັນຕຸດປຸດຢູ່ພີ່ນ້ອງເອີຍ. ນີ້ອ້າຍເພິ່ນຂາຍເບິ່ງເຫັນຂ້ອຍ ເລີຍ ເຫັນເຈົ້ານີ້ຍ່າງມາໃສ່ໂລດເນາະນາງເນາະ. ເປັນຕາແພງອີ່ຫຼີເດ້ພີ່ນ້ອງເບິ່ງແດ່. ໂອ້ ເປັນຕາແພງແຮງ. ໃຜຊິກ້າຂາຍມັນຕິເຮີ້ຍ? ຄັນຂາຍໂຕໜຶ່ງນີ້ໄດ້ຈັກລ້ານນາງ ສ່ຳນີ້ລະ? ຮອດບໍ່ 3-4 ລ້ານ? ຮອດປະມານ 3 ລ້ານ. ປະມານ 3 ລ້ານ. ຂາຍກໍຖືກ ງົວບໍ່ແພງເນາະເຮີ້ຍເນາະ. ແຕ່ແພງເຂົາກໍບໍ່ຂາຍ. ແຕ່ແພງກໍບໍ່ຂາຍ. ກໍຕ້ອງມີອັນນັ້ນຂອງຜູ້ສາວ ພໍ່ບອກວ່າບໍ່ໄຫວແລ້ວ ຈຳເປັນຕ້ອງຂາຍ. ຄັນສົມມຸດວ່າຖ້າພໍ່ລາວວ່າບໍ່ໄຫວແລ້ວ ເມື່ອຍແຮງ ອີ່ຫຍັງແຮງຊີ້ເນາະ. ໂດຍ ແຕ່ຖ້າຂາຍກໍຕ້ອງຮູ້ສຶກໜ້າເຈັບໃຈແຫຼະ. ເຈັບໃຈ. ເສຍໃຈ ເອີ້ນເສຍໃຈ. ເຈັບໃຈ. ເສຍໃຈ ອີ່ຫຼ້າເສຍໃຈ ບໍ່ແມ່ນເຈັບໃຈລູກ. ເຈັບໃຈນີ້ຄືແບບ ເຈັບໃຈ ຂ້ອຍລ້ຽງງົວມາຕັ້ງດົນແລ້ວ. ເອົາ ສົມມຸດວ່າຢາກຂາຍ ສົມມຸດລຸງຖືກເລກເດ້ ລຸງຖືກເລກ ອາລັງເອີຍ ໂຕເທົ່າໃດ 3 ລ້ານ ລຸງກໍມາຈ່າຍເດ້ ງົວກໍຢູ່ນຳໂຕຄືເກົ່າ ກໍລ້ຽງຄືເກົ່າ ແບ່ງກັນ. ລ້ຽງຄືເກົ່າ ແຕ່ວ່າບໍ່ໄດ້ຄືເກົ່າແລ້ວ. ບໍ່ຄືເກົ່າ. ຄວາມຮູ້ສຶກມັນບໍ່ຄືເກົ່າເນາະນາງເນາະ. ມັນບໍ່ຄື ມັນບໍ່ແມ່ນງົວເຮົາ ມັນງົວ ມັນ ສົມມຸດລຸງຊື້ເປັນງົວລຸງ ຄົນອື່ນຊື້ກໍເປັນງົວຄົນອື່ນຊີ້ເນາະ. ງົວເຮົາຕ້ອງໃຊ້ຕະຫຼອດນະ ຕ້ອງສອນເພິ່ນແນວນັ້ນແນວນີ້. ໂດຍ ໂດຍ. ມັນມີງົວເຂົາມັນແຕກຕ່າງ. ງົວເຂົາມັນແຕກຕ່າງເນາະ. ຄັນໃຫ້ຂາຍນີ້ບໍ່ຂາຍເນາະ ເນາະ. ຄັນວ່າມັນບໍ່ຈຳເປັນອີ່ຫຼີນີ້ບໍ່ຂາຍເນາະ ຫຼັງເນາະ. ໂດຍ. ໄປແຕ່ຈັກໂມງລະ ໄປຫາໝໍນະ? ພາພໍ່ ປະມານ 2 ໂມງ. ປະມານ 2 ໂມງ. ໂດຍ. ລາວເຈັບແຮງບໍ່? ບໍ່ຮູ້ ກໍ ລາວເມື່ອຍແຮງ. ໂດຍ ເພິ່ນບອກຫາຍໃຈບໍ່ອອກ. ໂອ້ ຫາຍໃຈບໍ່ຕິດ ວ່າງ່າຍຊະພີ່ນ້ອງເອີຍ ຫາຍໃຈມັນຫືບຫາບຫືບຫາບແລ້ວ ພາລາວໄປຫາໝໍ. ໄປຊ່ວງບ່າຍ 2 ກັບມາ 5 ໂມງແລງ ເບິດເງິນ 2-3 ລ້ານກວ່າ 4 ລ້ານ ພີ່ນ້ອງເອີຍ. ປາ ອັນນີ້ກໍເຊົາແຮງ ເພາະວ່າຕ້ອງຫາເງິນນີ້ໃຊ້ໜີ້ເພິ່ນນີ້. ກໍບອກວ່າໄປຫາກໍໄດ້ ໄປຫາກໍໄດ້ ແຕ່ວ່າຂ້ອຍຍັງ ທາງບ່າວຊຽງເພິ່ນຊ່ອຍນຳບໍ່? ເພິ່ນວ່າກໍຊ່ອຍ ແຕ່ວ່າເຮົາກໍເກງໃຈແຫຼະ ທັງໄປສົ່ງແດ່ ທັງຊ່ອຍແດ່. ບ່າວຊຽງອັນວ່າເພິ່ນເອົາເງິນເພິ່ນອອກອັນລ້ານຫ້າເນາະ ແຕ່ເພິ່ນກໍເອົາອັນວ່າພໍ່ຕູ້ໄປໂຮງໝໍນຳແດ່ ແລ້ວກໍພາລັບມາສົ່ງ ພີ່ນ້ອງເອີຍ. ນ້ອງກໍເລີຍເກງໃຈ ບາດນີ້ເກງໃຈກໍໃນໃຈ ຄັນມີເງິນເຮົາກໍຢາກຄືນເພິ່ນຊີ້ເນາະຫຼ້າເນາະ. ໂດຍ ຖ້າເຮົາມີເງິນນີ້ເຮົາໄປເຮັດວຽກມາ ຂ້ອຍຈະເອົາມາຄືນເລີຍເດ້ ເພາະຂ້ອຍມີເງິນເຮັດວຽກ ແຕ່ວ່າເຮັດວຽກຈີນເຮົາກໍເຮັດບໍ່ໄດ້. ໂດຍ ບໍ່ໄດ້ ເພາະວ່າພໍ່ກໍບໍ່ມີໃຜເບິ່ງ ງົວກໍບໍ່ມີໃຜເບິ່ງ. ແມ່ນແຫຼະ ງົວກໍບໍ່ມີຄົນລ້ຽງ ແລ້ວກໍພໍ່ກໍບໍ່ມີຄົນເບິ່ງ ພີ່ນ້ອງເອີຍ. ສົມມຸດວ່ານ້ອງອາລັງໄປເຮັດວຽກແລ້ວ ບັດແມ່ກໍຊິໄປລ້ຽງງົວ ຖ້າພໍ່ບໍ່ມີຄົນເບິ່ງເນາະນາງເນາະ. ບໍ່ມີຄົນເບິ່ງ. ຂ້ອຍໄປເຮັດວຽກກໍໄປໄດ້ຢູ່ ສ່ວນຂ້ອຍ. ໂດຍ ເວົ້າງ່າຍໆວ່າຄັນໄປນະໄປໄດ້ຢູ່ ແຕ່ວ່າຫາໄປແນວໃດ ເພາະວ່າມັນບໍ່ມີຄົນເບິ່ງພໍ່ເຖົ້າ ພໍ່ລາວ ແລ້ວກໍງົວກໍບໍ່ມີຄົນລ້ຽງນຳແດ່ ມັນມີຫຼາຍຢ່າງຄິດນຳເນາະ ກໍເລີຍວ່າບໍ່ໄປເຮັດຢູ່ງານຈີນເນາະນາງເນາະ. ແລ້ວຂ້ອຍວ່າແລ້ວເຮືອນນີ້ ແລ້ວທຸກສິ່ງທຸກຢ່າງແລ້ວ ມາແລ້ວຂ້ອຍກໍຄືວ່າຕັ້ງໃຈຊິໄປເຮັດວຽກ. ຕັ້ງໃຈຊິເຮັດວຽກໂຮງງານຈີນເນາະ. ໂດຍ ໄປເຮັດງານ ແຕ່ວ່ານີ້ກໍຍັງບໍ່ໄດ້ເລີຍ. ໂດຍ ງົວກໍມີແຮງສ່ວນ ພຸ້ນແດ່ ເບິ່ງແດ່ຫັ້ນ ມັນຫິວ ມັນຫິວ ເບິ່ງແດ່ນະ ເບິ່ງແດ່ ມັນຫິວນະ. ບອກ ບອກວ່າເປັນຫຍັງຄືບໍ່ໄດ້ຢູ່ເຮືອນ. ໃຜຊິປ້ອນເຂົ້າປ້ອນນ້ຳພໍ່ຂ້ອຍກໍບໍ່ຢາກ. ໂດຍ ມັນນີ້ບໍ່ໄດ້ເດ້ເນາະນ້ອງເນາະ. ໂອ້ ພີ່ນ້ອງເອີຍ ເວົ້າກັບຄວາມເຈັບຄວາມເປັນມັນ ຈັກຊິເຈັບຕອນໃດ ຈັກເປັນຕອນໃດ. ໂອ້ ຜັກກະແຍງບໍ່ນາງນີ້ນະ? ຜັກກະແຍງ ຜັກກະແຍງຈີນ ຜັກກະແຍງຫວຽດບໍ່ ຫຼືຜັກກະແຍງລາວນີ້ນະ? ຢາກກິນນຳແກງໜໍ່ໄມ້ ດົນແລ້ວບໍ່ໄດ້ກິນຊັ້ນນະ. ຢາກກິນແກງໜໍ່ໄມ້ ດົນແລ້ວບໍ່ໄດ້ກິນ. ໂດຍ ໂອ້ ຊິແກງໜໍ່ໄມ້ແຊບເດ້ນີ້ນະ. ຢາກກິນແຫຼະເຈົ້າ. ແຊບແທ້ໆເດ້ນີ້. ແກງໜໍ່ໄມ້ໃສ່ອັນນີ້ກໍຄັກດີແລ້ວ. ຜັກກະແຍງຫວຽດບໍ່ ຫຼືວ່າຜັກກະແຍງອັນເອົາມາແຕ່ທົ່ງນານະ? ມາ ເອົາມາຊື້ ຊື້ມາ. ຊື້ມາແລ້ວປູກໄວ້ບາດນີ້. ມາຊິແກງໜໍ່ໄມ້ ເພາະເຮົາກິນໜໍ່ໄມ້ຕະຫຼອດເລີຍ ກໍຕ້ອງຊື້ຜັກກະແຍງ ແຊບ. ມາ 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 ບາດນີ້ ມາ ມາ ພີ່ນ້ອງເອີຍ. ພາໄປຫາໝໍເບິດເທົ່າໃດນັ້ນ ອັນ ອາລັງ ອັນຫາໝໍລູກອະ? ໝົດ 3 ລ້ານ. 3 ລ້ານກວ່າ. 3 ລ້ານ 5. 3 ລ້ານ 5. ຄ່ອນຂ້າງຊິ ໄປ ເພາະວ່າ ແລ້ວກໍຂ້ອຍປຶກສາກັບພໍ່ຂ້ອຍວ່າຊິຂາຍບໍ່ງົວ ບໍ່ ພໍ່ບອກບໍ່ຕ້ອງຂາຍກໍໄດ້ ໃຫ້ເຈົ້າລ້ຽງ. ໂດຍ ຖາມພໍ່ເຈົ້າວ່າຂາຍບໍ່ງົວ ແຕ່ພໍ່ເຈົ້າວ່າບໍ່ຂາຍກໍຢ່າຕິ. ກັບບາງທີກໍອັນນັ້ນນະ ກັບເບົາຊຽງນະ ເພິ່ນບອກໄອ້ແຈ້ງເງິນອີກແລ້ວ. ໂດຍ ເສຍຕັ້ງ 3 ລ້ານ ຂ້ອຍເວົ້າບໍ່ອອກຊ້ຳຕອນນັ້ນ. ໂດຍ ໂດຍ ໄປຄາວດຽວໜຶ່ງເບິດ 3 ລ້ານກວ່າເນາະນາງເນາະ. ໂດຍ ໂອ້ ແພງອີ່ຫຼີເນາະ ພີ່ນ້ອງເອີຍເນາະ. ຍອມຮັບຢູ່ເດ້ພີ່ນ້ອງເອີຍ ເບິດຫຼາຍບາດເຕີບ. ຄັນວ່າບໍ່ໄຫວກໍຊິໄດ້ຂາຍແຫຼະເຮີ້ຍ ຈຳເປັນເດ້ ຄັນບໍ່ຂາຍກໍຊິເອົາເງິນໃຊ້ຮັກສາຊັ້ນນະ. ຂາຍແລ້ວນະ ບໍ່ແລງລຸງຊິຖືກເລກ. ຄັນລຸງບໍ່ຖືກເລກ ລຸງກໍບໍ່ຊື້ຄືເກົ່າແລ້ວ ລຸງກໍບໍ່ມີເງິນຄືກັນ. ເອີຍເນາະ ຝັນດີບໍ່ ຝັນດີບໍ່ ມື້ຄືນນີ້ຝັນບໍ່ ຝັນດີຢູ່ບໍ່? ຝັນແລ້ວເດ້. ບໍ່ໄດ້ຝັນຊ້ຳ. ໂດຍ ໂອ້ຍ ກໍນຶກວ່າຝັນດີນະ ຝັນດີບອກເລກແດ່ຊິດອກ. ຊິບອກວ່າບໍ່ແມ່ນອາຈານເດ້. ເອົ້າ ບໍ່ແມ່ນອາຈານກໍຝັນດີກໍບໍ່ໄດ້ເນາະ ແມ່ຕູ້ເນາະ. ຖືກເລກມາແບ່ງກັນໃຊ້ກໍພໍໄດ້ໃຊ້ຢູ່ເດ້ເຮີ້ຍ ເຫັນວ່າກໍ ໂອ້ຍ ໂອເຄ ສະລຸກ ມີແຕ່ວ່າສະບາຍດີປ້າລຸງແດ່ເດີຊັ້ນເດີ ສູ້ໆເດີຫຼ້າເອີຍ. ງົວກໍບໍ່ຢາກຂາຍ ທັງແມ່ຕູ້ລາວວ່າ ໂອ້ ຢາກຂາຍຫັ້ນແຫຼະ ຄັນວ່າມັນບໍ່ດີບໍ່ເຊົາລາວວ່າ ແຕ່ວ່ານ້ອງອາລັງວ່າບໍ່ຢາກຂາຍ ລາວວ່າຂາຍເອົາຫຍັງລ້ຽງ. ພໍ່ຕູ້ລາວກໍບໍ່ຢາກຂາຍຄືກັນ ລາວວ່າ ພໍ່ຕູ້ວ່າ ຂາຍງົວນີ້ຍອມຕາຍດີກວ່າ ລາວວ່າ ເພາະວ່າຫຍັງ ລາວວ່າ ເພາະວ່າອັນນີ້ນັ້ນຄືອັນວ່າ ລາວ ຢາກໃຫ້ລູກລ້ຽງເນາະພີ່ນ້ອງເນາະ. ໂດຍ ໂອເຄພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເນາະ ອາຍຸໝັ້ນຂວັນຍືນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.